ສະບາຍດີ ແລະ ສະຫວັດດີພີ່ນ້ອງ ທັງຢູ່ທົ່ວໂລກເລີຍເນາະ. ມື້ນີ້ມົນກະຊິພາໄປຕະຫຼາດເດ້ບາດນີ້. ເບິ່ງຖະໜົນຫົນທາງບ້ານມົນເດ້ບາດນີ້. ເບິ່ງເອົາວ່າບ້ານນອກສ່ຳໃດ. ເບິ່ງໃບໄມ້ຈົນແດງເບິດ. ຄັນແມ່ນໜ້າຝົນນີ້ກະເປັນຕົມ, ຕອນນີ້ໜ້າແລ້ງກະຄືເປັນຝຸ່ນ. ຄັນແມ່ນມີລົດໃຫຍ່ພໍດີຜ່ານມານີ້ ແດງເບິດເລີຍເດ້ນີ້. ຫົວເຮົານີ້ ຄັນເຮົາບໍ່ໃສ່ໝວກນີ້ ແດງເບິດຜົມນະ. ບໍ່ຕ້ອງຍ້ອມສີດອກ ເອົາຝຸ່ນນີ້ລະຍ້ອມນະ. ແຕ່ວ່າໂຊກດີ ມື້ນີ້ບໍ່ມີລົດໃຫຍ່ຜ່ານ ບໍ່ມີລົດໃຫຍ່ສວນທາງ. ຄັນແມ່ນມີລົດໃຫຍ່ສວນທາງນີ້ ບໍ່ເຫັນຮຸ່ງທາງໄປພຸ້ນແຫຼະ ຈົນໄດ້ຈອດພຸ້ນລະ. ກະຄ່ອຍໆຂັບໄປເນາະ ບໍ່ຂັບໄວເນາະ ດຽວພີ່ນ້ອງຊິລາຍຕາ. ແຖມຊັນໆພ້ອມອີກເດ້ ເພາະວ່າຫົນທາງກະເປັນຂຸມເປັນບໍ່. ຄ່ອຍໆເບິ່ງໄປນຳກັນເດີພີ່ນ້ອງ. ທາງບ້ານນອກກະພໍປານນີ້ລະພີ່ນ້ອງ. ຊິມີຜູ້ຢາກມາບໍ່ທາງແບບນີ້? ບໍ່ມີໃຜຢາກມາດອກນະບ້ານນ້ອງ. ເບິ່ງຫຼຸມ ຂະໜາດໜ້າແລ້ງເດ້ນີ້. ໜ້າຝົນແຮ່ງຊິມາບໍ່ໄດ້ເລີຍ. ໄປຄືເກົ່ານັ້ນລະຫວາ. ໜ້າຝົນບໍ່ໜ້າແລ້ງກະໄປຄືເກົ່ານັ້ນລະ ໄປຕະຫຼາດຫັ້ນ. ເພິ່ນຂັບມານຳຫຼັງເພິ່ນຈົນກາຍ ເພາະວ່າໂຕເອງຄ່ອຍໆຂັບໄປນະ. ຄ່ອຍໆຂັບໄປເອົາບັນຍາກາດບ້ານນອກໃຫ້ພີ່ນ້ອງເບິ່ງ. ບໍ່ມີໂອກາດຊິໄດ້ໄປເຫັນບ່ອນວິວສວຍໆງາມໆຄືຜູ້ອື່ນດອກ. ນີ້ກະຊິຮອດຫົນທາງໃຫຍ່ແລ້ວ ຮອດຖະໜົນໃຫຍ່ແລ້ວບາດນີ້. ຖະໜົນໃຫຍ່ເພິ່ນກະເປັນທາງຢາງມາຕອຍ. ເພິ່ນກະຂັບຂ້າມຖະໜົນໃຫຍ່ມາຫາຕະຫຼາດເລີຍບາດນີ້. ກໍຮອດຕະຫຼາດແລ້ວບາດນີ້. ລົດກະຈອດເຕັມຢູ່ນຳ ອັນນີ້ກະມີແຕ່ລົດຈັກນີ້ແຫຼະ ຂັບມາຕາມພາສາບ້ານນອກນີ້ແຫຼະ. ຮອດແລ້ວກະຊິພາພີ່ນ້ອງຍ່າງເຂົ້າໄປໃນຕະຫຼາດເລີຍເນາະບາດນີ້. ໄປຫາຊື້ຂອງກິນ. ບ່ອນເຮົາເຂົ້າມາຕຳນີ້ກະຈະເປັນໝາກໄມ້. ເປັນຜົນລະໄມ້ເນາະ ເປັນໝາກໄມ້ ເປັນຜັກ ເປັນອາຫານປ່າ ແລ້ວມັນຈະມາຢູ່ອີກຝັ່ງທາງໜຶ່ງ. ອັນນີ້ເປັນອາຫານທະເລ ຢູ່ຝັ່ງທາງນີ້. ຄົນກໍບໍ່ມາຂາຍຫຼາຍປານໃດ ຈະເປັນໂລ່ງໆເດ້. ນີ້ເຮົາກໍຍ່າງ ເພື່ອທີ່ຊິຂ້າມໄປຝັ່ງທາງໜຶ່ງເນາະ ໄປຫາບ່ອນຕະຫຼາດຜັກ. ກໍຈະຍ່າງຜ່ານບ່ອນອາຫານແຫ້ງ ບ່ອນເສື້ອຜ້າໄປກ່ອນ. ມີຕ່າງປະເທດພ້ອມພຸ້ນເດ້ນີ້. ຍ່າງຂຶ້ນມາທາງນີ້ກໍຈະເປັນອາຫານທຳມະຊາດແລ້ວບາດນີ້. ເບິ່ງຫົວມັນ ມັນແກ້ວບໍ ຫຼືມັນຫຍັງເກາະ? ບ້ານພີ່ນ້ອງເອີ້ນມັນຫຍັງເນາະ? ບ້ານມົນເອີ້ນວ່າມັນດ່າງ ມັນມ່ວງຫັ້ນນາ. ມັນມ່ວງຫົວໃຫຍ່ໆ ເບິ່ງພີ່ນ້ອງເບິ່ງແມ ຫົວໜຶ່ງ 3 ໂລກວ່າພຸ້ນນະນີ້ນະ ຫົວໃຫຍ່ຄັກໃຫຍ່ແນ່. ເອົາເລາະມາຝັ່ງທາງນີ້ກໍແມ່ນໜໍ່ໄມ້ ເພິ່ນວ່າໜໍ່ໄມ້ຫວານວ່າຊັ້ນ ເພິ່ນເອົາມາແຕ່ເທິງພູພຸ້ນ. ເລາະເບິ່ງໄປນຳກັນເລີຍເນາະພີ່ນ້ອງເນາະ. ປາບູ ອັນນີ້ ປາບູຕົວໃຫຍ່ໆເລີຍ. ຄ່ອຍໆເບິ່ງໄປນຳກັນເນາະພີ່ນ້ອງ. ມົນກະພາກນຳບໍ່ທັນ ວ່າແມ່ນມີຫຍັງແດ່. ມັນມີຫຼາຍຢ່າງນະ. ໜໍ່ໄມ້ ໜໍ່ໄມ້ທຳມະຊາດ ຜັກທຳມະຊາດ ຜັກກູດ ຜັກກູດໃຫຍ່ ຜັກກູດປ່າ. ອັນນີ້ກໍຜັກ ອັນເພິ່ນເກັບນຳຄັນຮົ້ວຄັນສວນນີ້ລະ ມາເຮັດເປັນຖາດຂາຍນີ້ ປົນກັນມີເບິດທຸກຜັກເລີຍເດ້ນີ້. ໝາກສາລີ ເພິ່ນຕົ້ມສຸກແລ້ວ. ອັນນີ້ໝາກອຶເນາະ ເພິ່ນປາດ ອັນນີ້ເປັນຕອນເປັນຕອນໃສ່ຖາດມາຂາຍພ້ອມ. ເອົາໄປແກງໄດ້ເລີຍ ຫຼືໄປຕົ້ມຫວານກໍໄດ້ເນາະ. ອາຫານບ້ານໆ ບ້ານນອກບ້ານນາ. ມີຫຼາຍເຈົ້າເດ້ ໝາກສາລີກໍໄດ້ ໝາກຫຼອດ ມີໂຕອັນນີ້ພ້ອມເດ້ນີ້ ໂຕແມງ ແມງຫຼາຍແມງເນາະ ຈັກແມ່ນແມງຫຍັງແດ່ບຸ. ກໍມີໂຕອັນນີ້ ອັນນີ້ມັນເອີ້ນໂຕອີ່ຫຍັງເກາະ? ໜໍ່ໄມ້ ໜໍ່ໄມ້ສົດໆ. ເບິ່ງໄປນຳກັນເນາະພີ່ນ້ອງ. ອັນນີ້ໝາກສາລີດິບ ອັນນີ້ ຫຼືວ່າເຂົ້າໂພດ. ນີ້ມີອີກແລ້ວນີ້ ສອງຕົວເລີຍ. ຍອດບວບ ດອກບວບ ເຄື່ອງເອົາໄປໃສ່ແກງໜໍ່ໄມ້ເນາະ. ຄລິບນີ້ກໍໄວ້ສ່ຳນີ້ກ່ອນເດີ. ຂອບຄຸນສຳລັບທ່ານຜູ້ຊົມ. ຝາກກົດໄລ ກົດແຊ ກົດຕິດຕາມໃຫ້ຊ່ອງນ້ອຍໆຂອງມົນແດ່ເດີ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປ. ເຮັດໄປຊັ້ນລະພີ່ນ້ອງເອີຍ ພໍໄດ້ອັນມີໝູ່ ຄັນບໍ່ເຮັດກະເຫງົາ ຄິດຮອດໝູ່ຄືເກົ່າ. ໂຄສະນາກະບໍ່ມີເຂົ້າ. ບໍ່ຮູ້ປານໃດເພິ່ນຈັ່ງຊິເປີດໂຄສະນາໃຫ້ພີ່ນ້ອງເອີຍ.